ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ນາຍົກລັດຖະມົນຕີໄດ້ຕ້ອນຮັບຄະນະຜູ້ແທນສານສູງສຸດປະເທດມາເລເຊຍ ໃນໂອກາດທີ່ເດີນທາງມາເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບທ່ານນາງ ຕຸຍ ແຕງກື ໄມມູນ ບິນຕວນມັດ ປະທານສານສູງສຸດແຫ່ງປະເທດມາເລເຊຍ ພ້ອມດ້ວຍຄະນະເຂົ້າຢ້ຽມຄຳນັບ ໃນຕອນເຊົ້າວັນທີ 6 ມິຖຸນານີ້ ທີ່ຫ້ອງຮັບແຂກສຳນັກງານນາຍົກລັດຖະມົນຕີ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນລະຫວ່າງວັນທີ 3 ຫາ 6 ມິຖຸນານີ້. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຕ້ອນຮັບຊົມເຊີຍ ແລະ ຕີລາຄາສູງຕໍ່ທ່ານນາງ ຕຸຍ ແຕງກື ໄມມູນ ບິນຕວນມັດ ພ້ອມດ້ວຍຄະນະທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງລາວ-ມາເລເຊຍ, ເວົ້າລວມ, ເວົ້າສະເພາະກໍຄືສອງສານປະຊາຊົນສູງສຸດແຫ່ງ ສປປ ລາວ ແລະ ສານສູງສຸດແຫ່ງປະເທດມາເລເຊຍ ທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ທ່ານນາຍົກລັດຖະມົນຕີກໍໄດ້ອວຍພອນໃຫ້ຄະນະຜູ້ແທນຈົ່ງປະສົບຜົນສຳເລັດໃນການຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນຄັ້ງນີ້. ສ່ວນທ່ານນາງ ຕຸຍ ແຕງກື ໄມມູນ ບິນຕວນມັດ ກໍໄດ້ຕາງໜ້າຄະນະກ່າວສະແດງຄວາມຂອບໃຈຕໍ່ທ່ານນາຍົກລັດຖະມົນຕີທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ. ພ້ອມນີ້ຍັງໄດ້ແຈ້ງຈຸດປະສົງໃນການມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃຫ້ໄດ້ຮັບຊາບ, ໂດຍສະເພາະແມ່ນການເຮັດວຽກກັບພາກສ່ວນທີ່ກ່ຽວຂ້ອງຂອງລາວ ໃຫ້ທ່ານນາຍົກລັດຖະມົນຕີໄດ້ຮັບຊາບຕື່ມອີກ. ທ່ານຮອງນາຍົກລັດຖະມົນຕີຢ້ຽມຢາມ ແລະ ປູກຕົ້ນໄມ້ຢູ່ທີ່ໂຮງຮຽນສິນໄຊ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ວັນທີ 4 ມິຖຸນາທີ່ຜ່ານມາ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ໄດ້ໄປຢ້ຽມຢາມແຈກຢາຍຂອງຂວັນໃຫ້ນັກຮຽນ ແລະ ປູກຕົ້ນໄມ້ຢູ່ທີ່ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ໂດຍມີທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ພ້ອມດ້ວຍຄະນະອຳນວຍການ, ຄູອາຈານ ແລະ ນັກຮຽນໃຫ້ການຕ້ອນຮັບ. ໃນໂອກາດທີ່ທ່ານຮອງນາຍົກລັດຖະມົນຕີໄດ້ໄປຢ້ຽມຊົມບັນດາຜົນງານຕ່າງໆທີ່ໂຮງຮຽນ, ຄູອາຈານ ແລະ ນັກຮຽນໂຮງຮຽນສິນໄຊຍາດມາໄດ້ຕະຫຼອດໄລຍະຜ່ານມາ ທີ່ວາງສະແດງຢູ່ຫ້ອງປະຊຸມ ເປັນຕົ້ນກໍແມ່ນຫຼຽນໄຊ, ຫຼຽນກາ, ໃບຍ້ອງຍໍ, ລາງວັນຕ່າງໆທັງພາຍໃນ ແລະ ຕ່າງປະເທດ, ຂັນລາງວັນນັກຮຽນເກັ່ງ, ຂັນລາງວັນແຂ່ງຂັນກິລາ, ແຂ່ງຂັນສິລະປະວັນນະຄະດີ, ເດີນແບບ, ສິ່ງປະດິດທີ່ນຳໃຊ້ສິ່ງເສດເຫຼືອຈາກຕຸກນ້ຳດື່ມ, ໜັງສືພິມມາປະດິດ, ຮູບພາບການເຄື່ອນໄຫວ ແລະ ອື່ນໆ. ຈາກນັ້ນທ່ານຮອງນາຍົກລັດຖະມົນຕີກໍໄດ້ຮ່ວມປູກຕົ້ນໄມ້ຕົ້ນດອກຄູນ ເພື່ອເປັນສັນຍະລັກໃນໂອກາດທີ່ມາຢ້ຽມຢາມໂຮງຮຽນສິນໄຊ, ພ້ອມທັງໄດ້ແຈກຢາຍຂອງຂວັນ ເປັນຕົ້ນກໍແມ່ນປຶ້ມຂຽນ ແລະ ເຂົ້າໜົມໃຫ້ນັກຮຽນໃນໂອກາດວັນເດັກນ້ອຍສາກົນຕື່ມອີກ. 5 ປີທີ່ຜ່ານມາ, ເມືອງສີສັດຕະນາກ ນະຄອນຫຼວງວຽງຈັນ ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ເຖິງ 434 ຕື້ກີບ. ໃນໂອກາດການດຳເນີນກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກເມືອງສີສັດຕະນາກ ນະຄອນຫຼວງວຽງຈັນ, ສະຫາຍປະລິນຍາເອກ ທິນນະກອນ ທອງຄຳ ກຳມະການປະຈຳພັກເມືອງ, ຮອງເຈົ້າເມືອງສີສັດຕະນາກ ໄດ້ລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 7 ປີ 2020 ຫາ 2024 ຂອງເມືອງສີສັດຕະນາກໃຫ້ຮູ້ວ່າ, ຜົນສຳເລັດການຈັດຕັ້ງປະຕິບັດການພັດທະນາດ້ານເສດຖະກິດ 5 ປີຜ່ານມາ, ລວມຍອດຜະລິດຕະພັນພາຍໃນຂອງເມືອງ ຫຼື GDP ເພີ່ມຂຶ້ນສະເລ່ຍ 6.78% ຕໍ່ປີ, ມີມູນຄ່າແມ່ນ 2,000 ຕື້ກວ່າກີບ, ສະເລ່ຍຕໍ່ຄົນ 37 ລ້ານກວ່າກີບຕໍ່ຄົນຕໍ່ປີ. ໃນນີ້ຂະແໜງກະສິກຳຂະຫຍາຍຕົວ 6 ກວ່າສ່ວນຮ້ອຍ, ກວມເອົາ 2 ກວ່າສ່ວນຮ້ອຍ, ຂະແໜງອຸດສາຫະກຳຂະຫຍາຍຕົວ 4 ກວ່າສ່ວນຮ້ອຍ, ກວມເອົາ 39 ກວ່າສ່ວນຮ້ອຍຂອງ GDP, ຂະແໜງບໍລິການຂະຫຍາຍຕົວ 14 ກວ່າສ່ວນຮ້ອຍຂອງ GDP, ກວມເອົາ 58 ກວ່າສ່ວນຮ້ອຍຂອງ GDP. ການລົງທຶນຂອງລັດມີ 70 ເທື່ອໂຄງການ, ມູນຄ່າປະມານ 4 ຕື້ກວ່າກີບ. ໃນນັ້ນການລົງທຶນເອກະຊົນພາຍໃນ ແລະ ຕ່າງປະເທດຈຳນວນ 33 ໂຄງການ, ມູນຄ່າ 2,000 ຕື້ກີບ. ການລົງທຶນພາກເອກະຊົນ, ປະຊາຊົນ ແລະ ຫົວໜ່ວຍທຸລະກິດຕ່າງໆ ໄດ້ປະກອບສ່ວນທຶນກໍ່ສ້າງທາງຮ່ອມ ແລະ ຮ່ອງລະບາຍນ້ຳ ມີມູນຄ່າ 5.8 ຕື້ກີບ. ການເກັບລາຍຮັບເຂົ້າງົບປະມານ 5 ປີຜ່ານມາ ໄດ້ຮັບແຜນການຈັດເກັບລາຍຮັບທັງໝົດ 326 ຕື້ກີບ, ສາມາດເກັບລາຍຮັບເຂົ້າງົບປະມານ 434 ຕື້ກີບ, ປະຕິບັດໄດ້ລື່ນແຜນ 132 ກວ່າສ່ວນຮ້ອຍ. ດ້ານລາຍຈ່າຍງົບປະມານໄດ້ຮັບຕົວເລກແຜນລາຍຈ່າຍລວມທັງໝົດ 21 ຕື້ກວ່າກີບ, ປະຕິບັດໄດ້ 100 ກວ່າສ່ວນຮ້ອຍຂອງແຜນການ. ດຸນດ່ຽງພັນທະໃຫ້ນະຄອນຫຼວງວຽງຈັນປະຕິບັດໄດ້ 413 ຕື້ກີບ, ສາມາດຜະລິດເຂົ້າໄດ້ 74 ກວ່າໂຕນ, ຜະລິດປາໄດ້ 2.5 ໂຕນ, ພືດຜັກໄດ້ 82 ກວ່າໂຕນ, ທາດຊີ້ນໄດ້ 96 ກວ່າໂຕນ, ໄດ້ສົ່ງເສີມຜະລິດຕະພັນເປັນຊິ້ນ ມາເປັນສິນຄ້າ, ມີຫົວໜ່ວຍສິນຄ້າໂອດອບ ເກົ້າຫົວໜ່ວຍ, ເພີ່ມຂຶ້ນແມ່ນສາມຫົວໜ່ວຍ ແລະ ກາໝາຍສິນຄ້າໂອດອບແຫ່ງຊາດມີ 33 ຜະລິດຕະພັນ, ເພີ່ມຂຶ້ນສາມຜະລິດຕະພັນ, ມີຄອບຄົວຕໍ່ແບບ 25 ຫົວໜ່ວຍ, ເພີ່ມຂຶ້ນສີ່ຫົວໜ່ວຍ. ການພັດທະນາເສດຖະກິດສັງຄົມໃນໄລຍະ 5 ປີຜ່ານມາ ເຖິງຈະພົບຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບນານາປະການ, ແຕ່ກໍຍັງສາມາດຜ່ານພົ້ນວິກິດການມາໄດ້, ເຊິ່ງສະແດງອອກເມືອງສີສັດຕະນາກມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ເສດຖະກິດເຕີບໂຕຢ່າງຕໍ່ເນື່ອງ, ພື້ນຖານໂຄງລ່າງໄດ້ຮັບການປັບປຸງ, ການຜະລິດອຸດສາຫະກຳ, ການຄ້າ ແລະ ການບໍລິການເພີ່ມຂຶ້ນຢ່າງຕັ້ງໜ້າ, ການລົງທຶນຂອງລັດ ແລະ ເອກະຊົນເພີ່ມຂຶ້ນ, ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນໄດ້ຮັບການປັບປຸງດີຂຶ້ນ, ໄດ້ວາງຄາດໝາຍສູ້ຊົນ 10 ແຜນງານ 121 ໂຄງການ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການແກ້ໄຂບັນຫາຢາເສບຕິດ. ໂດຍລວມ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດ 5 ປີ ຄັ້ງທີ 7 ແມ່ນບັນລຸຜົນສຳເລັດໃນຫຼາຍດ້ານ. ໃນລະຫວ່າງວັນທີ 9 ຫາ 26 ມິຖຸນາ 2025 ສະພາແຫ່ງຊາດຈະໄດ້ດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງກອງປະຊຸມຈະໄດ້ມີການຄົ້ນຄວ້າພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ. ຕອນເຊົ້າວັນທີ 5 ມິຖຸນາ 2025 ທີ່ສະພາແຫ່ງຊາດ, ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການຄະນະປະຈຳສະພາແຫ່ງຊາດ, ເລຂາທິການສະພາແຫ່ງຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9. ມາເຖິງປັດຈຸບັນເຫັນວ່າການກະກຽມແມ່ນຄົບຖ້ວນ, ສອດຄ່ອງກັບກົດໝາຍ ແລະ ນິຕິກຳໃຕ້ກົດໝາຍ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຈະໄຂຂຶ້ນໃນວັນທີ 9 ເຖິງວັນທີ 26 ມິຖຸນາ 2025 ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ ນະຄອນຫຼວງວຽງຈັນ, ເຊິ່ງຈະໃຊ້ເວລາໃນການດຳເນີນກອງປະຊຸມທັງໝົດ 14 ວັນ, ບໍ່ລວມເອົາວັນພັກທາງລັດຖະການ. ກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ຈະໄດ້ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເປັນຕົ້ນ ວຽກງານລັດຖະບານ, ວຽກງານສ້າງ ແລະ ປັບປຸງກົດໝາຍ, ວຽກງານສະພາແຫ່ງຊາດ ແລະ ວຽກງານອື່ນໆ. ສະພາແຫ່ງຊາດຈະໄດ້ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດມີດັ່ງນີ້. ໜຶ່ງ, ພາກວຽກງານຂອງລັດຖະບານມີຈຳນວນຫົກວຽກ. ໜຶ່ງ, ແມ່ນບົດລາຍງານຂອງທ່ານນາຍົກລັດຖະມົນຕີກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025. ສອງ, ບົດລາຍງານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030. ສາມ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆໃນການພັດທະນາພະລັງງານໄຟຟ້າ. ສີ່, ບົດລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ. ຫ້າ, ບົດລາຍງານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ຫົກ, ບົດລາຍງານກ່ຽວກັບການໃຫ້ນະໂຍບາຍພິເສດໂຄງການກໍ່ສ້າງສ້ອມແປງທາງໃນໄລຍະໃໝ່. ສອງ, ພາກວຽກງານສ້າງ ແລະ ປັບປຸງກົດໝາຍມີຈຳນວນ 10 ສະບັບ ຄື ຮ່າງກົດໝາຍສ້າງໃໝ່ມີຢູ່ຫ້າສະບັບ. ໜຶ່ງ, ກົດໝາຍວ່າດ້ວຍຄວາມປອດໄພໄຊເບີ. ສອງ, ກົດໝາຍວ່າດ້ວຍສັງຄົມສົງເຄາະ. ສາມ, ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ. ສີ່, ກົດໝາຍວ່າດ້ວຍສາມັນສຶກສາ. ຫ້າ, ກົດໝາຍວ່າດ້ວຍການປູກຝັງ. ຮ່າງກົດໝາຍວ່າດ້ວຍການປັບປຸງມີຢູ່ຫ້າສະບັບ ຄື ໜຶ່ງ, ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ. ສອງ, ກົດໝາຍວ່າດ້ວຍອາກອນລາຍໄດ້. ສາມ, ກົດໝາຍວ່າດ້ວຍປ້າຍ. ສີ່, ກົດໝາຍວ່າດ້ວຍສານປະຊາຊົນ. ຫ້າ, ກົດໝາຍວ່າດ້ວຍຊົນລະປະທານ. ສາມ, ພາກວຽກງານຂອງສະພາແຫ່ງຊາດມີຈຳນວນສອງບົດ ຄື ໜຶ່ງ, ແມ່ນບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ສອງ, ບົດລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ສີ່, ກອງປະຊຸມຄັ້ງນີ້ ພວກເຮົາຈະໄດ້ພິຈາລະນາ ແລະ ອອກເປັນມະຕິກອງປະຊຸມສະພາແຫ່ງຊາດ ມີຢູ່ຈຳນວນ 17 ສະບັບ ຄື ມະຕິຮັບຮອງເອົາວຽກງານຂອງລັດຖະບານມີຢູ່ຫົກສະບັບ ມີດັ່ງນີ້: ໜຶ່ງ, ແມ່ນມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025. ສອງ, ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025. ສາມ, ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆໃນການພັດທະນາພະລັງງານໄຟຟ້າ. ສີ່, ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ. ຫ້າ, ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ຫົກ, ມະຕິວ່າດ້ວຍການຮັບຮອງເອົາບົດລາຍງານການໃຫ້ນະໂຍບາຍພິເສດໂຄງການກໍ່ສ້າງສ້ອມແປງທາງໃນໄລຍະໃໝ່. ສອງ, ມະຕິຮັບຮອງວຽກງານຂອງສະພາແຫ່ງຊາດມີຈຳນວນໜຶ່ງສະບັບ ຄື ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ສາມ, ມະຕິວ່າດ້ວຍການຮັບຮອງເອົາກົດໝາຍມີຢູ່ຈຳນວນ 10 ສະບັບ. ໃນໄລຍະການດຳເນີນກອງປະຊຸມ, ຂໍເຊີນຊວນບັນດາພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວພວກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າທຸກຊັ້ນຄົນໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຈົ່ງພ້ອມກັນຕິດຕາມການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນໄລຍະຂອງການດຳເນີນກອງປະຊຸມ. ຄະນະເລຂາທິການສະພາແຫ່ງຊາດໄດ້ຈັດຕັ້ງໜ່ວຍຮັບຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຮັບເອົາຄຳຄິດຄຳເຫັນ ແລະ ຄຳສະເໜີໂດຍກົງຈາກປະຊາຊົນ ທີ່ຈະສົ່ງໄປຍັງກອງປະຊຸມສະພາແຫ່ງຊາດ, ເຊິ່ງບັນດາທ່ານສາມາດສົ່ງຄຳຄິດເຫັນ ແລະ ຄຳສະເໜີໄປຍັງກອງປະຊຸມສະພາໄດ້ຜ່ານສາຍດ່ວນ 156 ໃນໂມງລັດຖະການ. ໄດ້ມີພິທີສະເຫຼີມສະຫຼອງວັນອາຫານປອດໄພໂລກປະຈຳປີ 2025 ຄວາມປອດໄພອາຫານ, ການປະຕິບັດອີງໃສ່ວິທະຍາສາດ. ໃນວັນທີ 6 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ, ກະຊວງສາທາລະນະສຸກຮ່ວມກັບອົງການອະນາໄມໂລກ ແລະ ອົງການອາຫານ ແລະ ການກະເສດ ໄດ້ຈັດງານສະເຫຼີມສະຫຼອງວັນອາຫານປອດໄພໂລກ ພາຍໃຕ້ການເປັນປະທານຂອງ ດຣ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີຜູ້ຕາງໜ້າອົງການອະນາໄມໂລກປະຈຳລາວ, ຜູ້ຕາງໜ້າອົງການອາຫານ ແລະ ການກະເສດປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ ໄພວັນ ແກ້ວປະເສີດ ໄດ້ມີຄຳເຫັນວ່າ ອາຫານປອດໄພໂລກຢູ່ ສປປ ລາວ ແລະ ສາກົນ ແມ່ນໄດ້ເລີ່ມຈັດຂຶ້ນໃນປີ 2018 ຮອດປີນີ້ເປັນປີທີ 7 ຂອງການສະເຫຼີມສະຫຼອງວັນອາຫານປອດໄພໂລກ ໂດຍພາຍໃຕ້ຄຳຂວັນ ອາຫານປອດໄພແມ່ນການປະຕິບັດທີ່ອີງໃສ່ວິທະຍາສາດ, ເຊິ່ງມັນມີຄວາມໝາຍອັນສຳຄັນສຳລັບລັດຖະບານໃນການສ້າງນະໂຍບາຍ, ກົດໝາຍ, ລະບຽບການ, ມາດຕະການ ແລະ ຄຳສັ່ງ ແມ່ນຕ້ອງອີງໃສ່ຜົນຂອງການຄົ້ນຄວ້າວິໄຈທາງວິທະຍາສາດ. ການສະເຫຼີມສະຫຼອງວັນອາຫານປອດໄພໂລກ ແມ່ນເພື່ອທົບທວນຄືນຄວາມສຳເລັດໃນການຈັດຕັ້ງປະຕິບັດບັນດາທິດທາງທີ່ໄດ້ວາງໄວ້, ຊຸກຍູ້ ແລະ ສ້າງແຮງບັນດານໃຈໃນການຈັດຕັ້ງປະຕິບັດ ໂດຍມີການຮ່ວມມືທຸກພາກສ່ວນໃນຕ່ອງໂສ້ອາຫານ, ໂດຍເອົາບົດຮຽນການຈັດຕັ້ງປະຕິບັດຕົວຈິງທີ່ຖອດຖອນໄດ້ ແລະ ຜົນການຄົ້ນຄວ້າທາງດ້ານວິທະຍາສາດ ເພື່ອປັບປຸງລະບຽບກົດໝາຍ, ມາດຕະຖານຂອງອາຫານໃຫ້ດີຂຶ້ນເລື້ອຍໆ, ຊ່ວຍປ້ອງກັນ ແລະ ຄຸ້ມຄອງຄວາມສ່ຽງຈາກພະຍາດທີ່ເກີດຂຶ້ນຈາກອາຫານ, ສານເຄມີປົນເປື້ອນທີ່ເປັນອັນຕະລາຍ ໃຫ້ນັບມື້ນັບໜ້ອຍລົງ, ປະກອບສ່ວນເຂົ້າໃນການຮັກສາສຸຂະພາບ, ຫຼຸດຜ່ອນຄ່າໃຊ້ຈ່າຍ ແລະ ຊ່ວຍເຫຼືອຊີວິດຈາກພະຍາດອາຫານ. ອີງຕາມຂໍ້ມູນຈາກອົງການອະນາໄມໂລກໄດ້ໃຫ້ຮູ້ວ່າ ໃນແຕ່ລະປີທົ່ວໂລກຈະມີປະຊາກອນປະມານ 600 ລ້ານຄົນ ຫຼື 1 ໃນ 10 ເຈັບເປັນຈາກພະຍາດທີ່ເກີດຈາກອາຫານ ແລະ ເສຍຊີວິດ 420,000 ຄົນ ໂດຍການກິນອາຫານປົນເປື້ອນ ແລະ ເດັກນ້ອຍຕ່ຳກວ່າ 5 ປີ ແມ່ນກວມເອົາ 40% ຂອງກໍລະນີເຈັບເປັນຈາກພະຍາດທີ່ເກີດຈາກອາຫານ ແລະ 125,000 ຄົນແມ່ນເສຍຊີວິດໃນແຕ່ລະປີ. ໃນ ສປປ ລາວ, ກໍລະນີຖອກທ້ອງໃນແຕ່ລະປີຍັງມີຈຳນວນ 45,000 ກໍລະນີໃນແຕ່ລະປີ ແລະ 1,500 ກໍລະນີອາຫານເປັນພິດທີ່ໄດ້ລາຍງານ ແລະ ມີການເສຍຊີວິດ 16 ກໍລະນີ. ບົດລາຍງານລະບາດວິທະຍາປະຈຳປີ, ກະຊວງສາທາລະນະສຸກປະຕິບັດພາລະບົດບາດໜ້າທີ່ໃນການຄຸ້ມຄອງ, ກວດກາອາຫານ ແລະ ຢາ ເພື່ອຮັບປະກັນຄຸນນະພາບ ແລະ ຄວາມປອດໄພຂອງອາຫານ, ເຄື່ອງດື່ມໃຫ້ແກ່ຜູ້ບໍລິໂພກ, ຈະຕ້ອງໄດ້ເຮັດວຽກໃກ້ຊິດກັບຜູ້ຜະລິດອາຫານ, ຢາ, ຢາພື້ນເມືອງ, ຢາອາຫານເສີມສຸຂະພາບ ແລະ ເຄື່ອງສຳອາງ ເພື່ອບັນລຸເປົ້າໝາຍໃນການຮັບປະກັນດ້ານຄຸນນະພາບ ແລະ ຄວາມປອດໄພ ທັງມີປະສິດທິພາບໃນການປິ່ນປົວ. ທ່ານຜູ້ຊົມ, ປັດຈຸບັນເຮົາຈະສັງເກດເຫັນວ່າປະຊາຊົນ ແລະ ຄົນລາວລຸ້ນໃໝ່ ຫັນມາເຮັດກະສິກຳເປັນຈຳນວນຫຼາຍ, ໂດຍສະເພາະກໍແມ່ນການລ້ຽງສັດປະເພດຕ່າງໆ ຄືການລ້ຽງປາດຸກພັນແບບທຳມະຊາດ, ເພາະວ່າປາດຸກພັນສາຍພັນຣັດເຊຍ ພວມໄດ້ຮັບຄວາມນິຍົມຂອງສັງຄົມເປັນຢ່າງດີ. ທ່ານນາງ ເບົາສະຫວັນ ເວດສະບຸນ ເຈົ້າຂອງໂຮມລາວຟາມ ພັດທະນາກະສິກຳແບບໃໝ່ ໄດ້ກ່າວວ່າ ໂຮມລາວຟາມ ພັດທະນາກະສິກຳແບບໃໝ່ ເປັນໜຶ່ງໃນຕົວແທນກຸ່ມໄວໜຸ່ມຄົນຮຸ່ນໃໝ່ ທີ່ຫັນມາສົນໃຈໃນການປູກຝັງລ້ຽງສັດ, ໂດຍສະເພາະປາດຸກພັນ ເພື່ອສ້າງລາຍໄດ້ໃຫ້ຊຸມຊົນຂອງຕົນເອງ. ເຊິ່ງໃນເບື້ອງຕົ້ນ, ຟາມຈະລ້ຽງເພື່ອສົ່ງຂາຍຕາມທ້ອງຕະຫຼາດພາຍໃນປະເທດ. ຢູ່ຟາມແຫ່ງນີ້, ນອກຈາກລ້ຽງປາດຸກແລ້ວ, ຍັງຊຸກຍູ້ສົ່ງເສີມຜູ້ທີ່ມີຄວາມສົນໃຈໃນການລ້ຽງປາດຸກພັນ. ພ້ອມກັນນັ້ນ, ຍັງມີແນວພັນປາດຸກ, ຫົວອາຫານ ແລະ ເຕັກນິກການລ້ຽງ, ການໃຫ້ອາຫານ, ການບຳບັດນ້ຳ ແລະ ການບົວລະບັດຮັກສາໄວ້ຕອບສະໜອງຕື່ມອີກ. ປະສົງຂອງການເປີດຟາມ ແລະ ເປົ້າໝາຍຂອງການເປີດຟາມໃນຄັ້ງນີ້ເນາະ ກໍເພື່ອວ່າຢາກໃຫ້ໂຮມລາວເນາະ ເປັນຕົວແທນກຸ່ມໄວໜຸ່ມຍຸກໃໝ່ທີ່ຫັນມາສົນໃຈເລື່ອງກະສິກຳ ແລະ ເພື່ອຢາກຂັບເຄື່ອນເລື່ອງເສດຖະກິດຂອງຄົນລາວເນາະ ທີ່ເປັນຜະລິດຕະພັນຂອງຄົນລາວເຮັດເອງ, ນຳໃຊ້ເອງ ແລະ ເພື່ອຢາກສ້າງລາຍໄດ້ໃຫ້ແກ່ຊຸມຊົນຂອງຕົວເອງເນາະ. ຜະລິດຕະພັນຂອງພວກເຮົາເນາະ ອາດຈະສຸມໃສ່ເລື່ອງກະສິກຳເນາະ ໂດຍສະເພາະແມ່ນການລ້ຽງສັດ ແລະກະການລ້ຽງສັດໂດຍສຸມໃສ່ແມ່ນການລ້ຽງປາເນາະ. ການລ້ຽງປາ ແຜນການລ້ຽງປາພວກເຮົາກໍແມ່ນ ພວກເຮົາມີແຜນເນາະ ຈະເຮັດໂຮງງານຜະລິດປາແຫ້ງແດດດຽວ ແລະກະຈຳໜ່າຍລູກປາເນາະ ແລະກະພວກເຮົາຈະມີແຜນຜະລິດເຮັດປາແດກເນາະ ທີ່ວ່າເປັນຜະລິດຕະພັນຂອງບ້ານເຮົາເນາະ. ການລ້ຽງປາຂອງຟາມແຫ່ງນີ້ ນອກຈາກລ້ຽງປາດຸກສົ່ງຂາຍຕະຫຼາດພາຍໃນ ແລະ ຕ່າງປະເທດ, ຍັງມີແຜນໃນການແປຮູບປາແດດດຽວ ຫຼື ປາແຫ້ງ ແລະ ປາແດກ ເພື່ອຈຳໜ່າຍພາຍໃນ ແລະ ຕ່າງປະເທດ ເພື່ອເປັນການສ້າງມູນຄ່າເພີ່ມໃຫ້ແກ່ປາ. ທັງນີ້ທັງນັ້ນເນາະ ຫົວໃຈຫຼັກຂອງພວກເຮົາແມ່ນເພື່ອຢາກຕໍ່ຍອດໃຫ້ຄຳວ່າໂຮມລາວກາຍເປັນບ່ອນທີ່ໃຫ້ຄົນລາວຄິດວ່າ ຄິດຫາໂຮມລາວເນາະ ທີ່ວ່າມີທຸກຢ່າງເນາະ ນອກຈາກວຽກບໍລິການແອແລ້ວກໍຄິດຫາໂຮມລາວຟາມໄດ້ເນາະ ແລະກະພວກເຮົາຕ້ອງການ ຢາກຮ້ອງຕົວເອງວ່າ ຄຳວ່າໂຮມລາວ ຢາກໃຫ້ກາຍເປັນໄວໜຸ່ມຍຸກໃໝ່ທີ່ມາໃສ່ໃຈເລື່ອງເສດຖະກິດຂອງລາວຫຼາຍຂຶ້ນ ແລ້ວກະເພື່ອຢາກມາພັດທະນາຜະລິດຕະພັນຂອງຄົນລາວຫຼາຍຂຶ້ນ ແລະ ຢາກໃຫ້ຄຳວ່າໂຮມລາວເນາະ ເວລາທີ່ເຂົາເຈົ້າຄິດຫາກ່ຽວກັບໂຮມລາວ ຕ້ອງໃຫ້ຄິດຫາໂຮມລາວເທົ່ານັ້ນເນາະ. ອັນນີ້ກໍເປັນບາດກ້າວທຳອິດເນາະ ທີ່ເຮັດວຽກກ່ຽວກັບກະສິກຳ ເພື່ອເປັນການສ້າງເສດຖະກິດທີ່ເປັນລັກສະນະຜະລິດຕະພັນລາວ ແລະ ຫວັງວ່າພວກເຮົາຈະມີຜະລິດຕະພັນທີ່ສົ່ງອອກມາໃຫ້ຄົນລາວໄດ້ນຳໃຊ້ກັນ ເພື່ອສົ່ງເສີມພາຍໃນເນາະ ຫຼຸດຜ່ອນການນຳເຂົ້າເນາະ ແລະ ທີ່ສຳຄັນຢາກໃຫ້ຄຳວ່າໂຮມລາວໃຫ້ເປັນຫຼາຍກວ່າຜະລິດຕະພັນລາວເນາະ ແລະ ຢາກໃຫ້ໂຮມລາວກາຍເປັນຄວາມພາກພູມໃຈຂອງຄົນລາວ. ຈຸດປະສົງຂອງຟາມກໍເພື່ອເປັນການຊຸກຍູ້ສົ່ງເສີມໃຫ້ຄົນລາວຮຸ່ນໃໝ່ ແລະ ຜູ້ທີ່ມີຄວາມສົນໃຈຢາກເຮັດທຸລະກິດກ່ຽວກັບກະສິກຳ, ໂດຍສະເພາະກໍແມ່ນການລ້ຽງປາດຸກພັນແບບທຳມະຊາດ ແລະ ໃຫຍ່ໄວ, ເພື່ອເປັນການສ້າງລາຍຮັບໃຫ້ແກ່ຄອບຄົວ, ທັງເປັນການຫຼຸດຜ່ອນການນຳເຂົ້າປາດຸກຈາກຕ່າງປະເທດ ແລະ ເປັນການປະກອບສ່ວນໃນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນຕື່ມອີກ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ ແລະ ຢ່າງຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.